ຂອງແທ້ ຂອງແທ້ ບັນຍາກາດໂຄດໄດ້ທຸກຄົນ ຝົນຕົກຟ້າຮ້ອງ ປຶ້ມ ປຶ້ມ ປຶ້ມ. ໂອ້ ຂອງແທ້ ຂອງແທ້. ຂໍ້ດີຂອງການແບບວ່າມາຢູ່ປ່າແບບນີ້ເນາະ ຄືຕັດໄປເລື່ອງແບບວ່າເລື່ອງພາຍນອກນະ ເລື່ອງສັງຄົມ ເລື່ອງເປັນຫຍັງເນາະ ຕັດອອກໄປໝົດ ບໍ່ຕ້ອງມີຫຍັງໃນສະໝອງເນາະ ມີແຕ່ມາຟັງສຽງທຳມະຊາດ ມາຟັງສຽງນ້ຳໄຫຼ ທຸກສິ່ງທຸກຢ່າງມັນຈະຢູ່ໃນທຳມະຊາດໝົດເນາະ ເຮົາບໍ່ເອົາເລື່ອງພາຍນອກນີ້ມາຄິດເນາະ ມາໃສ່ ມາຄິດຢູ່ໃນປ່ານີ້ນະເນາະ ເອົາອອກໄປໝົດເວລາເຂົ້າປ່າເນາະ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ກັບມາພົບກັນອີກແລ້ວເນາະ ກັບບັນຍາກາດຄ່ຳໆມືດໆແບບນີ້ເນາະ ຄືເຮົາໄປເລາະປ່າຫາກັບມາຮອດຖຽງ ແມ່ນຫຍັງເກາະ ຖຽງໄຮ່ເກົ່າຂອງຊາວບ້ານ ຫຼືວ່າກະທ່ອມເກົ່າຂອງຊາວບ້ານເຂົານະ. ຕອນນີ້ມາເບິ່ງ ຝົນຫາຕົກເຊົ້ານີ້ ເຫັນອັນນັ້ນເນາະ ດວງຈັນກຳລັງຂຶ້ນເຕັມດວງເລີຍ. ຝົນຕົກເນາະ ຝົນຕົກ. ຕອນນີ້ເຮົາກຳລັງເຮັດອາຫານກິນພີ່ນ້ອງເອີຍເນາະ ເຮົາໄດ້ໜູໄດ້ອັນນັ້ນເນາະ ມາໄໝ ເຫັນຢ່າງທີ່ຂ້ອຍມັກບອກຕະຫຼອດເນາະ ບາງທີການຢູ່ພູຢູ່ປ່ານີ້ ເຮົາຊິປະຕິເສດບໍ່ໄດ້ເລີຍວ່າເຮົາຊິບໍ່ກິນພວກໜູ ພວກນີ້ເນາະ ຄືພວກໜູ ໜູຫວາຍແບບນີ້ມັນກໍມີຫຼາຍຢູ່ແລ້ວນະ ກໍເລີຍວ່າເຮົາບໍ່ປະຕິເສດ ເຮົາກໍກິນນະ ແຕ່ວ່າເຮົາພະຍາຍາມຊິບໍ່ໄປລົບກວນທຳມະຊາດຫຼາຍເກີນໄປເນາະ ແຕ່ວ່າຄືເຮົາມາ ຂ້ອຍເປັນຄົນມັກຖ່າຍວິດີໂອ ມັກຖ່າຍອັນພາບນິ່ງ ເວລາແບບວ່າສັດປ່ານອນແມ່ນຫຍັງບໍ່ນະ ກໍເລີຍມານຳເຂົາເນາະ ມານຳນີ້ ຈຸອ້າຍເຂີຍເຂົາ ມີຫຼານ ແລ້ວກໍມີນ້ອງຊາຍເນາະ ມານຳກັນສາມສີ່ຄົນ. ໂອເຄ ຕອນນີ້ເຮົາຊິ ຫຼານນີ້ຊິໄປຜ່າທ້ອງໜູຫວາຍເນາະ ໜູຫວາຍ ຂໍອະນຸຍາດເດີ ກິນສາມໂຕເນາະ ມານຳເຂົາເນາະ. ຄືຊາວບ້ານກໍບໍ່ໄດ້ມີອາຊີບອີ່ຫຍັງຢູ່ແລ້ວນະ ມັນສ່ວນຫຼາຍກໍເຮັດໄຮ່ເຮັດສວນກິນເນາະ ແຕ່ວ່າລ້ຽງປາກລ້ຽງທ້ອງຫັ້ນແຫຼະ ເຂົາກໍເນາະ ເຮົາກໍ ອັນນີ້ກໍບໍ່ວ່າກັນເນາະ ເຂົ້າໃຈ ເຂົ້າໃຈເນາະ. ແຕ່ວ່າສຳລັບຂ້ອຍເນາະ ຂ້ອຍພະຍາຍາມຫຼີກລ່ຽງ ພະຍາຍາມແບບວ່າຊິບໍ່ໄປລົບກວນມັນຫຼາຍເກີນໄປຫັ້ນນະ. ໂອເຄ ຕອນນີ້ເຮົາຊິຫາເຫັດເນາະ ຊິຫາເຫັດມາໝົກກິນ. ຕ້ອງບອກໄດ້ນີ້ເນາະ ຊ່ວງນີ້ກໍເປັນ ຊິຮອດທ້າຍໆເດືອນ 3 ແລ້ວເນາະ ຊິຮອດອັນ ຕົ້ນເດືອນ 3 ແລ້ວ ບໍ່ແມ່ນທ້າຍເດືອນ 3 ເນາະ. ຝົນຕົກແລ້ວກໍມັນມີເຫັດຂາວໆຫັ້ນນະ ອອກຫຼາຍພີ່ນ້ອງ ດຽວຊິພາໄປເບິ່ງເດີ. ດຽວມື້ອື່ນລໍຖ້າຊົມ ບໍ່ແມ່ນມື້ອື່ນເນາະ ດຽວມື້ອື່ນແມ່ນລະ ມື້ອື່ນເຮົາຊິໄປຫາເກັບເຫັດ ມີຫຍັງເຮັດຄລິບ ຊິໃຫ້ທຸກຄົນໄດ້ເບິ່ງກັນວ່າ ຄວາມອຸດົມສົມບູນຂອງທຳມະຊາດບ້ານຂ້ອຍນະ ມັນປະມານໃດເນາະ ໃຫ້ເບິ່ງເນາະ. ຕອນນີ້ເຮົາຊິໄປຫາມາໝົກກິນ. ໂອເຄ ຕາກ້ອງຕິດຕາມໄປ ເບິ່ງຫາຜ້າກ່ອນ. ໂອ້ ຢ່າ ມາເງີຍ ເອົາໄປຈິດິ ນີ້ເບິ່ງກະທ່ອມເກົ່າຂອງຊາວບ້ານ ພາຍຸເຂົ້າທຸກຄົນເອີຍ ຊ່ວງນີ້ເນາະ ເຮົາຕ້ອງລະມັດລະວັງໜ້ອຍໜຶ່ງ ເວລານອນກໍໄດ້ ເຫັນບໍ່ ຄ່ອນຂ້າງກວ້າງເລີຍທີດຽວ. ອັນນີ້ຄືຫຼາຍຄົນບໍ່ເຄີຍເຫັນຕົ້ນຢາສູບ ນີ້ຄືຕົ້ນຢາສູບເດີ ຢາສູບ ຢາສູບ ບຸຫຼີ ບຸຫຼີ ນີ້ ມັນຫອມ ບໍ່ແມ່ນກັນຊາເດີ ຢາສູບເນາະ ໂຕນີ້ເນາະ. ໂອເຄ ເຮົາຊິໄປຫາເກັບເຫັດມາໝົກກິນ. ທີ່ຈິງຂ້ອຍເປັນຄົນມັກກິນເຫັດນະ ເຫັດແບບວ່າພວກໝົກເອົາເນາະ ແບບວ່າແກງແລ້ວກໍບໍ່ຄ່ອຍມັກປານໃດ. ມາ ໂອ້ ດຽວຊິໃຫ້ເບິ່ງຄວາມອຸດົມສົມບູນຂອງອັນປ່າແຖວນີ້ເນາະ. ອັນນີ້ກໍເປັນປ່າລາວ ເວົ້າງ່າຍໆຄືໄຮ່ເກົ່າຂອງຊາວບ້ານເຂົາ. ຊິຫາເກັບເຫັດເບິ່ງ. ນີ້ແຫຼະ ຂ້ອຍນີ້ເປັນມືສະໝັກຫຼິ້ນເນາະ ມານຳກົ້ນເຂົາ ມານຳ ມັກມາຕະຫຼອດ ມານຳພວກນາຍພານເຂົາ. ນີ້ກຳລັງອອກອັນນີ້ນະ ເຫັດຂາວໆ ເອົາໄປໝົກກິນພີ່ນ້ອງເອີຍ ຂອງໂປດ ຂອງໂປດ ນີ້ ອັນນີ້ບໍ່ອອກຫຼາຍແລ້ວ ດຽວຊິໄປຫາບ່ອນຫຼາຍໆ ເປັນ ປັນເຫັດທີ່ຊະນິດໜຶ່ງທີ່ຂ້ອຍມັກເລີຍ ມັກເນາະ ໄປໝົກກິນ ເອົາມາຫອມໃສ່ ອາລູ ເຂົ້າອົດເຊາະເລີຍ ເຂົ້າເລີຍ ນີ້ ໂອ້ຍ ເຫັນບໍ່ ສະອອນ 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 ອາໂຍ ສະອອນ ເຫັນບໍ່ຕາກ້ອງ ສວຍງາມ ກິນໄວ້ວ່າໃຫ້ເຕັມທີ່ກ່ອນ ບໍ່ໄດ້ກິນມານານ ຖືວ່າຈະເປັນຄັ້ງແລກໃນປີນີ້ເນາະ ສຳລັບປີນີ້ ເພາະວ່າຝົນຫາກໍອອກຫັ້ນນະ ຝົນຫາກໍຕົກ ແລ້ວກໍມັນກໍ ຊ່ວງນີ້ກໍຈະມີພວກໜໍ່ຂົມເດີ ໜໍ່ຂົມກັບນີ້ແຫຼະ ເຫັດຫູໜູ ເຫັດຂາວພວກນີ້ແຫຼະ. ໂອ້ ຂອງແທ້ ຂອງແທ້. ປັນປູກໄວ້ເລີຍ ມັນຂຶ້ນເອງ. ນີ້ແຫຼະຄວາມອຸດົມສົມບູນເນາະ ແບບວ່າເປັນຊຸບເປີມາເກັດຊັ້ນດີຂອງ ແບບວ່າຂອງປ່າເລີຍແຫຼະ ບໍ່ຕ້ອງອອກເງິນຊື້. ຖ້າໄປຊື້ຕະຫຼາດກໍໝົດໄປຫຼາຍພັນກີບຄືກັນເດີ ໂຕນີ້ເດີ. ໂຊກດີທີ່ວ່າແບບວ່າຍັງມີປ່າໃຫ້ເຮົາໄດ້ກິນເນາະ. ເພາະສະນັ້ນຂ້ອຍພະຍາຍາມແບບວ່າຈະເປັນສື່ກາງ ແລ້ວຈະເປັນຜູ້ແບບວ່າແນະນຳແມ່ນຫຍັງ ວິທີການແບບວ່າໃຫ້ໃຊ້ປ່າ ວິທີການຮັກສາສິ່ງແວດລ້ອມແມ່ນຫຍັງໃຫ້ຊາວບ້ານຢູ່ ພະຍາຍາມເນາະ ພະຍາຍາມເລີຍ ຖ່າຍທອດຄວາມຮູ້ແມ່ນຫຍັງໃຫ້ເຂົາ. ນີ້ ໂອ້ ພີ່ນ້ອງເອີຍ ອຸດົມສົມບູນ. ໂອເຄ ອັນນີ້ເຮົາຊິໝົກກິນຄືນນີ້. ໂອ້ຍ ເຮົາຊິນອນຢູ່ພີ້ຄືນໜຶ່ງເນາະ ນອນຄືນໜຶ່ງ ແລ້ວກໍຈຶ່ງກັບໄປມື້ອື່ນຕອນເຊົ້າ. ມານຳເຂົາ ມານຳເຂົາ. ໂອ້ຍ ໃບຕອງຈີກ ໃບຕອງຈີກ. ໂອ້ ຫອມ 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 ເຫັດຂາວ ເຫັດຂາວ. ນີ້ ໃບຕອງຈີກໝົດພີ່ນ້ອງ. ດຽວຊິຫາໃບຕອງໃໝ່ກັນ. ເອີ້ນວ່າກິນໃຫ້ສົມໃຈເລີຍນະພີ່ນ້ອງເອີຍເນາະ ເນື່ອງຈາກວ່າປີນີ້ຍັງບໍ່ທັນໄດ້ກິນເທື່ອນະ ຄວາມໝາຍເນາະ. ນີ້ ໂອ້ໂຫ Amazing. ໂອ້ ພີ່ນ້ອງ ເຫັດ ເຫັດ ເຫັດ. ໂອ້ຍ ເຫັນບໍ່ ເຫັດອັນນີ້ນະ ໂຕນີ້ເຫັດເປັນອີກຊະນິດໜຶ່ງເນາະ ທີ່ແຊບເດີ ແຊບອີ່ຫຼີໂຕນີ້. ເຫັນບໍ່ນີ້ ໂອ້ ກຳລັງອອກໃໝ່ໆເລີຍ ພີ່ນ້ອງ. ໂອ້ຍ ຕົກ ເສຍດາຍ. ເຫັນບໍ່? ໂອ້ ຕາກ້ອງເຫັນບໍ່? ສວຍງາມ. ເອົາໄປໝົກກິນເດີ. ນີ້ ນີ້ ອັນນີ້ເປັນອີກຊະນິດໜຶ່ງ ໂຕນີ້ຈະໃຫຍ່ກວ່າ ແລ້ວກໍຈະແຂງກວ່າໜ້ອຍໜຶ່ງ. ຢູ່ໃສຕາກ້ອງ? ນີ້ ໂອ້ ເຕັມ ມີຄົນເຕັມ. ນີ້ກໍແມ່ນ ແຕ່ວ່າໂຕນີ້ແຂງໜ້ອຍໜຶ່ງ. ເຕັມພີ່ນ້ອງ ດຽວເຮົາຊິໄປເກັບກ່ອນ. ລະວັງຕົກເດີ. ໂອ້ ເກັບຫຼາຍບໍ່ຫຼາຍນີ້. ບໍ່ແມ່ນນອນໃສ່ລະ ບໍ່ແມ່ນນອນໃສ່ລະ. ໂອ້ ມີຫຼາຍ ມີຫຼາຍ. ໂອ້ ມີເຫັດຫູໜູເດ້ພີ່ນ້ອງ ເຫັດຫູໜູ. ຂອງຈິງ. ຕ້ອງລະວັງຕົກເດີ. ເຫັນບໍ່? ໂອ້ ຂອງແທ້ ເຫັນ ອັນນີ້ຄືເຫັດຫູໜູ ສວຍງາມ. ຫາກໍອອກໃໝ່ ອອກໃໝ່ໆຫັ້ນນະ. ໂອ້ ພີ່ນ້ອງ ນີ້ມາເບິ່ງພີ່ຕາກ້ອງ ອາຫານບໍ່ອຶດບໍ່ຢາກ ຄວາມອຸດົມສົມບູນ. ອະໂລໂລ ສັ່ນທີ່ກິນ. ເອົາ ໂອ້ໂຫ ຫຼາຍສຸດ ຕາກ້ອງຫຼາຍສຸດ. ກຳລັງຕົກ ກຳລັງຕົກເລີຍ. ທຳມາ ທຳມາ. ມາເບິ່ງພີ້ນີ້. ໂອ້ ຂອງເຕັມເລີຍ ເຫັນບໍ່? ຂາວ ໂອ້ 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 ຫຼາຍພິລຶກພິໂລ ພີ່ນ້ອງເອີຍ. ໂອ້ຍ ຕົກ. ຊ້ຳຊິກິນ ຊິກິນສ່ຳໃດນີ້? ສີ່ຄົນ ກິນສີ່ຄົນເດີ ມື້ນີ້ເດີນີ້. ເອົາໄປໝົກກິນ ເອົາໄປແກງກິນ ເຮັດຫຼາຍເມນູກໍໄດ້ຄືກັນ. ຈິກ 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 ແລ້ວກໍອາໂລ ພີ່ນ້ອງເອີຍ ຫຼາຍພິລຶກພິໂລ. ສະອອນ ສະອອນ ຝົນໃສ່ພຽງຄັ້ງດຽວ ມັນອອກແບບນີ້ ມັນຢາກອອກມາແບບວ່າ ລໍເວລານີ້ມານານແລ້ວ ໂຕເຫັດອັນນີ້ນະ. ຝົນມາແລ້ວກໍພໍດີເລີຍ ເປັນໃຈມັນ. ຫຼາຍສຸດ ໄປເຮັດອາຫານກັນວັນນີ້ນະ. ກົບ ມີກົບ ມີກົບ. ໂອ້ ໂຕຮວກ ຄືຈະເຂົ້າມາ. ນີ້ ໂອ້ ກົບ ກົບ ເຫັນບໍ່? ຕາກ້ອງ ຕາກ້ອງເຫັນບໍ່? ນີ້ ນີ້ ກົບ ກົບ ເຫັນບໍ່? ບໍ່ແມ່ນແນ່ ຄັນຄັກເດ້. ຄັນຄາ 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 ບໍ່ແມ່ນກົບ. ພຸ້ນ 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 ກົບ ພຸ້ນ ເຫັນບໍ່? ໂອ້ ຫຼາຍໂຕ ໂອ້ ຫຼາຍສຸດກົບ. ນີ້ເຫັນບໍ່? ພຸ້ນ ພຸ້ນ. ເອີຍ ຍັງໄງ ຄັນຄັກອະໄລ? ບໍ່ແມ່ນຄັນຄັກ ບໍ່ແມ່ນຄັນຄັກ. ໃຫ້ໝົດທຸກເກີຍກວ່າ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ແມ່ນ. ບໍ່ແມ່ນນະ. ບໍ່ໄດ້. ໂອ້ຍ ຄັນຄັກ. ແມ່ງເອີຍ ຄິດວ່າແມ່ນໂຕກົບ ເປັນຄັນຄັກແຕ້ມ. ເອີ ເຮັດໄປຊູຊອດແລ້ວເຈົ້າຮະ. ຄັນຄັກກິນໄດ້ຄືກັນ ແຕ່ວ່າຖ້າເຮົາຮູ້ເຮັດກິນເດ້. ຖ້າບໍ່ຮູ້ເຮັດກິນມັນມີພິດ. ໂຕນີ້ບໍ່ແມ່ນຄັນຄັກເດ້. ຄືດຽວ ດຽວກັນໝົດ ເປັນຄັນຄັກພີ່ນ້ອງ. ເຕັມດ້ວຍຄັນຄັກ ຄິດວ່າເປັນກົບ. ໄປ ເຮົາຊິໄປເຮັດເມນູນີ້ ລົດເຮົາເອົາໄວ້ນີ້. ເຫັນບໍ່? ເຂົາມານອນປ່າເດ້. ເຮັດອາຫານ. ຕອນນີ້ຄືໄອ້ເຂີຍຂອງເຮົາກຳລັງຊິໝົກເນາະ ຊິໝົກເຫັດໂຕນີ້ແຫຼະ ເຫັດຂາວປົນກັບເຫັດຫູໜູ. ນີ້ຂອງໂປດຄື ເວລາຂ້ອຍເຮັດປຸງອາຫານ ເວລາຂ້ອຍເຮັດແມ່ນຫຍັງເກາະ ແຕ່ງອາຫານເນາະ ຫຼາຍໆຄົນມັກຖາມວ່າ ເປັນຫຍັງຄືແບບແມ່ນຫຍັງເກາະ ບໍ່ໃສ່ເຄື່ອງປຸງຫັ້ນນະ. ທີ່ຈິງຂ້ອຍມີແບບວ່າທັດສະນະຄະຕິກ່ຽວກັບເລື່ອງອາຫານ ກໍຄືບໍ່ແມ່ນແຕ່ຂ້ອຍແຫຼະ ສ່ວນຫຼາຍ ຊົນເຜົ່າອາຂ່ານະ ເຂົາວ່າລົດຊາດຂອງອາຫານຄວນຈະຢູ່ກັບຕົວວັດຖຸດິບຕົວນີ້ຫຼາຍກວ່ານະ ບໍ່ແມ່ນຈະຢູ່ເຄື່ອງປຸງເນາະ. ເຄື່ອງປຸງຂອງເຮົາສ່ວນຫຼາຍກໍຈະໃສ່ແຕ່ໝາກເຜັດ ເກືອ ແປ້ງນົວ ເທົ່ານີ້ແຫຼະ ຫຼືວ່າຜັກຫອມໜ້ອຍໜຶ່ງເນາະ. ເຮົາບໍ່ໃສ່ເຄື່ອງປຸງເປັນຫຍັງຫຼາຍເອົາແທ້ເອົາວ່ານະ. ຢ່າງທີ່ຂ້ອຍບອກໄປນະ ມັນ ລົດຊາດຂອງອາຫານຄວນຈະຢູ່ຕົວວັດຖຸດິບ ຂອງວັດຖຸດິບຫຼາຍກວ່າເນາະ. ເຮົາຖືແບບນີ້ ມັນເປັນຄະຕິຂອງເຮົາ ມັນກໍເປັນຄວາມຈິງເນາະ ມັນຈະມີລົດຊາດ ໄດ້ລົດຊາດຫັ້ນນະ. ຖ້າເວລາເຮົາໃສ່ເຄື່ອງປຸງເປັນຫຍັງຫຼາຍໆ ເຮົາຊິບໍ່ຮູ້ວ່າລົດຊາດຂອງອາຫານມັນເປັນຈັ່ງໃດເນາະ ເປັນແຕ່ພວກເຄື່ອງປຸງຫຼາຍກວ່າ. ໂອເຄ ມາເບິ່ງຕົວນີ້ ເມນູຕົວນີ້. ເຫັນບໍ່? ກຳລັງປີ້ງໜູຕົວນີ້ນະ ໜູ ແລ້ວກໍນີ້ແກງ. ມາເບິ່ງພີ້ນີ້ ນີ້ແກງໜູ ໜູຫວາຍ. ໃສ່ໃບໝາກອຶ ໃສ່ໃບໝາກອຶ. ລອງຊີມເບິ່ງຈັກບາດກ່ອນ ສົດໆ ມັນໆ ຂອງແທ້ ຂອງແທ້. ບັນຍາກາດໂຄດໄດ້ທຸກຄົນ ຝົນຕົກຟ້າຮ້ອງ ປຶ້ມ ປຶ້ມ ປຶ້ມ. ຕອນນີ້ເຮົາໝົກເຫັດກ່ອນ. ກິນເຂົ້າກັນພີ່ນ້ອງເອີຍ ຟັງສຽງກົບສຽງຂຽດຮ້ອງໄປນຳ ແລ້ວກະຟັງສຽງທຳມະຊາດໄປນຳ ກິນເຂົ້າໄປນຳ. ຕອນນີ້ເຫັດຂອງເຮົາຍັງບໍ່ທັນສຸກເທື່ອ ແຕ່ວ່າເຮົາກໍຊິກິນຖ້າກັບພວກນີ້ ນີ້ ຂອງໂປດ ຂອງໂປດ. ມາເດີ FC ທັງຫຼາຍເນາະ ກິນເຂົ້າກິນນ້ຳກັນ. ປະມານນີ້ເດີ ບັນຍາກາດ ຄືຂໍ້ດີຂອງການແບບວ່າມາຢູ່ປ່າແບບນີ້ເນາະ ຄືຕັດໄປເລື່ອງແບບວ່າເລື່ອງເປັນຫຍັງ ເລື່ອງພາຍນອກນະ ເລື່ອງສັງຄົມ ເລື່ອງເປັນຫຍັງເນາະ ຕັດອອກໄປໝົດ ບໍ່ຕ້ອງມີຫຍັງໃນສະໝອງເນາະ ມີແຕ່ມາຟັງສຽງທຳມະຊາດ ມາຟັງສຽງນ້ຳໄຫຼ ທຸກສິ່ງທຸກຢ່າງມັນຈະຢູ່ໃນທຳມະຊາດໝົດເນາະ. ເຮົາບໍ່ເອົາເລື່ອງພາຍນອກນີ້ມາຄິດເນາະ ມາໃສ່ ມາຄິດຢູ່ໃນປ່ານີ້ນະເນາະ ເອົາອອກໄປໝົດເວລາເຂົ້າປ່າເນາະ. ອັນນີ້ຄືໝົກເຫັດຂອງເຮົາ. ບໍ່ເຫັນຕິ. ໂອ້ ນ້ຳ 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 ນ້ຳ. ເຄີຍຊິກິນປາ 20. ໂອເຄ ມາກັນພີ່ນ້ອງ ເຫັດຂອງເຮົານີ້. ໂອ້ຍ ຂອງແທ້ ຂອງແທ້ ມັນຊິຫຼາຍດອກ. ໂອ້ ໂອ້ ໂອ້ໂຫ ຄືຕົວໃຫຍ່ ອາ ຂະເຍົາ ມັນເປັນໄດ້ ຂະເຍົາ ໂອ້ຍ ຄືກິນເຂົ້າກິນນ້ຳອີ່ມແລ້ວ ເຮົາກໍກຽມບ່ອນນອນພີ່ນ້ອງ ກຽມບ່ອນນອນດີໆ ແລ້ວກໍຊິໄປເລາະປ່າອີກເດີ ເລາະປ່າ ເລາະໃຕ້ເລາະເໜືອ. ເອົາໝົກກວາງນີ້ ຮະ ໂອເຄ ທຸກຄົນ ເຮົາກໍໄດ້ກາງເປັນທີ່ຮຽບຮ້ອຍແລ້ວເນາະ ແຕ່ວ່າເຮົາຍັງບໍ່ທັນນອນເທື່ອ ເຮົາຊິໄປເລາະປ່າກ່ອນ. ໂອເຄເນາະ ສຳລັບຄືນນີ້ເຮົາຊິເຈີສ່ຳນີ້ກ່ອນເນາະ ດຽວເຈີກັນໃໝ່ໃນມື້ອື່ນຕອນເຊົ້າເນາະ. ມື້ນີ້ເຮົາກໍຊິໄປເລາະໃຕ້ເລາະເໜືອໜ້ອຍໜຶ່ງ ຝົນເຊົາແລ້ວ. ສະບາຍດີ ສະບາຍດີຕອນເຊົ້າເດີທຸກຄົນເດີ. ຕອນນີ້ປະມານເວລາ 6 ໂມງ 6 ໂມງຕອນເຊົ້າເນາະ. ບັນຍາກາດກໍຊິປະມານນີ້ ຮູ້ສຶກວ່າສຽງນົກ ສຽງໜູ ສຽງທຳມະຊາດນີ້ຕ້ອງບອກວ່າ ອາໂທ້ ໂຄດອຸດົມສົມບູນເລີຍພີ່ນ້ອງ ໂດຍສະເພາະແມ່ນໄກ່ປ່າເດີທຸກຄົນເດີ ໄກ່ປ່າ ໂທ້ ລອງຟັງສຽງດີໆ ໄດ້ຍິນສຽງໄກ່ປ່າຮ້ອງແບບວ່າ ໂອ້ ແບບວ່າຫຼາຍກວ່າຢູ່ບ້ານເດີ ຄ່ອນຂ້າງຫຼາຍໆ ສຽງນົກ ສຽງໜູ ສຽງນົກຍູງ ສຽງໄກ່ປ່າ. ຕອນນີ້ຍັງເຫຼືອຄົນດຽວ ເຂົາໄປເລາະປ່າໝົດລະ. ຟັງສຽງທຳມະຊາດທຸກຄົນ. ນີ້ເນາະທຸກຄົນເນາະ ຄວາມອຸດົມສົມບູນຂອງບ້ານຂ້ອຍເດີ ທຳມະຊາດສະອອນເນາະ. ໂອເຄ ຕອນນີ້ຂ້ອຍຊິເອົາກ້ອງເນາະ ໄປລອງສ່ອງເບິ່ງ ພວກໄກ່ປ່າ ພວກແມ່ນຫຍັງກິນ ອັນ ໄມ້ເຫ້ຍກຳລັງຕົກນະ ອັນ ໝາກໄມ້ເຫ້ຍກຳລັງຕົກນະ ແລ້ວກໍມັນມາກິນນະ. ເຮົາຊິໄປລອງສ່ອງເບິ່ງກ່ອນ ເພື່ອວ່າຊິໄດ້ເຫັນມັນ ມັນຫຼາຍອີ່ຫຼີໄກ່ປ່າ. ໂອເຄທຸກຄົນ ຢາກໃຫ້ເຫັນແບບວ່າບັນຍາກາດຕອນເຊົ້າໆເນາະ ປະມານນີ້ແຫຼະ. ຕອນນີ້ເຮົາແຕ່ງອາຫານຖ້າທີມງານຂອງເຮົາ ທີມງານຂອງເຮົາຍັງບໍ່ທັນກັບມາເທື່ອນີ້ ເຫັນບໍ່? ໄປເຊເບິ່ງກັນ ນີ້ ແກງເຫັດ ແກງເຫັດໃສ່ຊີ້ນ ສຸກແລ້ວ ສຸກແລ້ວ ໂອ້ຍ ໜູຫວາຍ ໜູຫວາຍ ແກງເຫັດໃສ່ໜູຫວາຍ ແລ້ວກະນີ້ ເຂົ້າ ເຈົ້າເຂົ້າຖ້າເຂົາ ປະມານ ຕອນນີ້ປະມານ 10 ໂມງປາຍແລ້ວ ແຕ່ວ່າທີມງານຍັງບໍ່ທັນກັບມາເທື່ອ ບໍ່ແນ່ໃຈວ່າເຂົາເຮັດຫຍັງຢູ່ຕອນນີ້ເນາະ. ຂ້ອຍນີ້ເປັນຜູ້ແບບວ່າມາຄົວອາຫານໃຫ້ເຂົາເຈົ້າຊື່ໆ. ຫຼາຍຄົນໃນເວລາດຽວກັນ. ແກງເຫັດໃສ່ຍອດໝາກອຶ ແລ້ວກໍແກງໃສ່ໝາກເຫັດຂາວນີ້ເນາະ ກັບໜູຫວາຍ ໜູຫວາຍແກງເຫັດໝາກອຶ. ໂອ້ຍ ຕົກ ເສຍດາຍ. ໂອ້ ກິນເຂົ້າກິນນ້ຳກັນພີ່ນ້ອງເອີຍ ຈະເປັນການກິນເຂົ້າມື້ສຸດທ້າຍທີ່ເຮົາຊິກິນ ແລ້ວກໍຫຼັງຈາກກິນເຂົ້າອີ່ມແລ້ວກໍເຮົາກໍຊິໄປຫາເກັບເຫັດທຸກຄົນ ແລ້ວກໍຊິກັບບ້ານກັນ ເປັນການມານອນພັກຜ່ອນຊິວໆ ມາຕາມເຂົາເນາະ ມາຕາມນາຍພານເຂົາ. ຕອນນີ້ເຂົາກັບມາໝົດແລ້ວ ຕ້ອງກິນເຂົ້າກັນ. ນີ້ ໂອ້ ພີ່ນ້ອງເອີຍ ປະມານນີ້ແຫຼະ ຊິວໆ. ໄດ້ຍິນສຽງນົກຍູງຮ້ອງບໍ່? ກູກກຸຍ ກູກກຸຍ ນົກຍູງປ່າ ນົກຍູງບ້ານຂ້ອຍ. ຕ້ອງບອກວ່າມີໄກ່ປ່າຫຼາຍໆ ບໍ່ຊ່າງຊິເວົ້ານະ ມັນໄດ້ຍິນສຽງມັນຮ້ອງ. ນີ້ອາຫານຂອງເຮົາ ອາຫານຈາກທຳມະຊາດລ້ວນໆ. ນີ້ມາເມືອງຫາກູຊິ ຫາກູຊິເບື່ອ. ຈ້າ ຈ້າ ຈ້າ. ຫຼັງຈາກທີ່ເຮົາມານອນພັກຢູ່ ແມ່ນຫຍັງກໍ ກະທ່ອມເກົ່າຂອງຊາວບ້ານເຂົາ ເປັນເວລາ 24 ຊົ່ວໂມງ ເຮົາກໍເຖິງເວລາກັບບ້ານກັນແລ້ວເນາະ. ຄືຄລິບແບບນີ້ກໍຈະເປັນຄລິບແບບບ້ານໆ ຈະເປັນແບບວ່າ ເອົາຊີວິດຈິງຂອງເຮົານີ້ ແບບວ່າການຫາຢູ່ຫາກິນຢູ່ພູຢູ່ປ່າ ການດຳລົງຊີວິດຂອງເຮົາໃນແຕ່ລະວັນເນາະ ຖ່າຍທອດໃຫ້ FC ທັງຫຼາຍເນາະ ໄດ້ຮັບໄດ້ເຫັນນຳກັນເນາະ ປະມານນີ້ແຫຼະທຸກຄົນເນາະ. ຖືວ່າເປັນຄລິບແບບວ່າມາພັກຜ່ອນຊິວໆ ມາຕາມເຂົາຊື່ໆ ເຮົາມາແຕ່ງກິນໃຫ້ເຂົາ. ໂອເຄ ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລ້ ກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາລົງຄລິບແລ້ວຈະໄດ້ເຫັນ. ໂອເຄ ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ ກັບບ້ານກັນ.